ຂອງການດື່ມນ້ຳຕອນຕື່ນນອນ. ໜຶ່ງ ເພີ່ມຄວາມຊຸ່ມຊື່ນໃຫ້ຮ່າງກາຍ. ການດື່ມນ້ຳທັນທີຫຼັງຕື່ນນອນ ຈຶ່ງເປັນວິທີທີ່ໄວທີ່ສຸດໃນການເຕີມນ້ຳກັບຄືນສູ່ເຊວຕ່າງໆທົ່ວຮ່າງກາຍ, ເຮັດໃຫ້ເຮົາຮູ້ສຶກສົດຊື່ນຂຶ້ນມາທັນທີ. ສອງ ກະຕຸ້ນລະບົບເຜົາຜານ. ການດື່ມນ້ຳໃນຂະນະທີ່ທ້ອງວ່າງ ສາມາດຊ່ວຍກະຕຸ້ນລະບົບເຜົາຜານຂອງຮ່າງກາຍໃຫ້ເລີ່ມເຮັດວຽກໄດ້ດີຂຶ້ນຕະຫຼອດມື້. ສາມ ຊ່ວຍລະບົບຂັບຖ່າຍ ແລະ ດີທັອກລຳໄສ້. ການດື່ມນ້ຳຕອນຕື່ນນອນຈະຊ່ວຍກະຕຸ້ນການເຮັດວຽກຂອງລຳໄສ້, ເຮັດໃຫ້ເຮົາຂັບຖ່າຍໄດ້ງ່າຍໃນຕອນເຊົ້າ. ສີ່ ປຸກສະໝອງໃຫ້ສົດຊື່ນ. ສະໝອງຂອງພວກເຮົາປະກອບດ້ວຍນ້ຳເຖິງ 75%. ພາວະຂາດນ້ຳພຽງໜ້ອຍດຽວກໍສົ່ງຜົນຕໍ່ສະມາທິ ແລະ ຄວາມຈຳໄດ້. ຫ້າ ຊ່ວຍໃຫ້ຜິວພັນສົດໃສ. ການດື່ມນ້ຳໃຫ້ພຽງພໍເປັນກະແຈສຳຄັນຂອງຜິວທີ່ສຸຂະພາບດີ. ການເຕີມນ້ຳໃຫ້ຮ່າງກາຍຕັ້ງແຕ່ເຊົ້າຈະຊ່ວຍໃຫ້ເຊວຜິວຊຸ່ມຊື່ນ, ເພີ່ມຄວາມຍືດຫຍຸ່ນ ແລະ ຍັງຊ່ວຍຂັບສານພິດທີ່ອາດເປັນສາເຫດຂອງບັນຫາຜິວຕ່າງໆໄດ້. ຄວາມຮູ້ດີໆຍັງມີອີກຫຼາຍ, ກົດຕິດຕາມພວກເຮົາໄວ້ໄດ້ເລີຍ.